ທຸກຄົນ ເບິ່ງເອົາເດີ້ ນ້ຳຖ້ວມບ້ານແລ້ວ ບໍ່ມີບ່ອນຢູ່ແລ້ວ ປະຊາຊົນຄືແບບເດືອດຮ້ອນແຮງ. ເບິ່ງເດີ້ທຸກຄົນ ນ້ຳຖ້ວມບ້ານ ປະຊາຊົນເດືອດຮ້ອນ ເບິ່ງເອົາ ນີ້ຄືທາງລົດເນາະ ຄືແບບຮຸນແຮງຫັ້ນນະ ຢູ່ບໍ່ໄດ້ເລີຍ ເນີ້ຍ ເນີ້ຍ ເບິ່ງ ປະຫວັດສາດມັນຊິຊ້ຳຮອຍອີກແລ້ວ ຄືຝົນຕົກມາສາມມື້ຊ້ອນ ຄືຮຸນແຮງທີ່ສຸດ ບໍ່ເຊົາ ບໍ່ຢຸດ ທາງເທິງຄືແບບລົດຜ່ານບໍ່ໄດ້ເລີຍ ທາງຕັດແລ້ວ ເນີ້ຍ ນີ້ຄືເສັ້ນທາງລົດນະຈ໊ະ ແຕ່ວ່າຜ່ານບໍ່ໄດ້ແລ້ວຕອນນີ້ ຮຸນແຮງທີ່ສຸດເລີຍ ຢູ່ເມືອງລອງເດີ້ ແຂວງຫຼວງນ້ຳທາ ໂຊໂລເຊ ຢູ່ເມືອງໃດເນາະ? ຢູ່ເມືອງລອງ ແຂວງຫຼວງນ້ຳທາ ຮຸນແຮງທີ່ສຸດເລີຍ ຄືແບບປະຊາຊົນເດືອດຮ້ອນທີ່ສຸດເນາະ ຕອນນີ້ແບບຖ້ວມເຮືອນເລີຍ. ທາງກໍຕັດແລ້ວ ດຽວນີ້ທາງແບບຜ່ານບໍ່ໄດ້ແລ້ວ ທາງເທິງອັນນັ້ນມີຄົນຫຼາຍໆຫັ້ນນະ. ເປັນຕາຢ້ານເນາະທຸກຄົນ.